ລູກຕິ່ງມັນກະເຮັດດົນເນາະ ພີ່ນ້ອງເນາະ ເຮົາບໍ່ໄດ້ທາຊົງທາສີ. ນີ້ແຫຼະມື້ກ່ອນນະ ພີ່ນ້ອງເອີຍ ໂອ້ ເນາະ ທາງຊ່າງເພິ່ນເຮັດ ໂອ້ ງາມ ພີ່ນ້ອງເອີຍເນາະ ລະອຽດຄັກອີ່ຫຼີ. ບັນໄດສາມຂັ້ນເນາະ ເກາະກ່ຽວຂຶ້ນໄປ. ໂອ້ ພີ່ນ້ອງເອີຍ ຄັກໆ. ອັນນີ້ວ່າຈັນບໍ່ໄດ້ຊື້ລູກຕິ່ງມື້ນັ້ນເນາະ ກໍເລີຍເອົາໃຫ້ທາງເພິ່ນໃສ່ໄມ້ອັນນີ້ເລີຍ. ກໍຖືວ່າງາມເນາະ ພີ່ນ້ອງເນາະ ງາມຄັກ ແໜ້ນໜາ ນີ້ແໜ້ນໜາດີ. ໂອ້ ໃສ່ ຊິເຮັດຫ້ອງນີ້ຫ້ອງໜຶ່ງ ແລ້ວກໍຊິເຮັດຫ້ອງນີ້ຫ້ອງໜຶ່ງແຕ່ກີ້ນະ ແຕ່ວ່າອັນນີ້ມັນງົບມັນບໍ່ຫຼາຍ ບໍ່ພວງ ເກືອບບໍ່ແລ້ວ ພີ່ນ້ອງເອີຍ ກໍເລີຍເຮັດໃຫ້ຫ້ອງດຽວເນາະ. ປົກກະຕິເຮັດສອງຫ້ອງ. ເອີ ໝໍ້ເພິ່ນອັນນັ້ນ ໃສ່ນ້ອງແປ້ງໃສ່ເພິ່ນລ້າງນະ ຈັ່ງວ່າຍັງບໍ່ແລ້ວຈັກເທື່ອ. ວັນນີ້ເຮັດກໍຍາກລູກໄປນຳ. ແລ່ນຢູ່ ຊິໜ້ອຍໄປປະນຳແມ່ນ້ອງມິນຕາ. ຊິໜ້ອຍຍ່າງລົງມາ. ເອີ ເພິ່ນກໍຢາກດື້ແດ່ເວົ້າເນາະ ມັນທຳມະດາ ເດັກນ້ອຍກຳລັງໄປເປັນ. ຍ່າງນຳລູກແດ່ ນັ້ນແດ່ ມັນລະບໍ່ພໍແລ້ວ. ນຳປະລຸງປະລາຢູ່. ເບິ່ງງານ ເບິ່ງງານ ມາເກັບລາຍລະອຽດ ພີ່ນ້ອງເອີຍ ກໍຖືວ່າສົມບູນເນາະ ຮຽບຮ້ອຍ. ມີແຕ່ໃຫ້ລາວມ້າງຕະລຸ່ມຕະລ່າງໄດ້ບັດນີ້ເອື້ອຍເດີ. ນີ້ ເອົາ ແບກເອົາເອື້ອຍເນາະ ແມ່ນເບິດແລ້ວນີ້ ພີ່ນ້ອງເອີຍ. ອັນນັ້ນມຸ້ງສອງອັນ ປັນຄົນລະອັນກັບລູກ. ໂດຍ ຢ້ານວ່ານອນຄົນລະບ່ອນ ສາດກະຄົນລະຜືນ ໝອນກະຄົນລະສີ່ໜ່ວຍ. ຕອນນີ້ຍັງນອນນຳກັນຢູ່. ເອີ ຍັງນອນນຳກັນຢູ່ບໍ່ລູກສາວ? ໂດຍ. ເອີ ຢ້ານພຸ້ນແຫຼະ ຈັກແລະອະນາຄົດເນາະ. ໂດຍ. ຈັກເມຍ ຈັກອັນວ່າແມ່ ຈັກອັນວ່າ ຈັກແມ່ຈັກລູກ ຊິອັນໄດ້. ເອົ້າ ບາດນີ້ພີ່ນ້ອງເອີຍ ໂກກໂກ້ຍຢູ່ກັບຂົວທາງເຂົ້າບ້ານລາວເນາະ. ສະບາຍດີເນາະ. ເປັນຈັ່ງໃດ ມັນເຂົ້າບໍ່ໄດ້? ມັນຫາໄມ້ອັນໃຫຍ່ໆ ດີກວ່າເຮີ້ຍ ໃສ່ກໍໄດ້ເນາະ. ໂອ້ຍ ເອົາລອງເບິ່ງ ລອງເບິ່ງ ລະວັງລົ້ມເດ້. ພາລູກພາເຕົ້າຂີ່ແຕ່ລະມື້ຫັ້ນຍາກເດ້ນີ້. ເອີ ເອົາ ຄ່ອຍໆ ຄ່ອຍໆ ເອີ ປຶບ ອຶບ ເອົາ ຈັດເຕັມໃຫ້ອັນນ້ອງນ້ຳຫວານເພິ່ນກ່ອນມື້ນີ້ພີ່ນ້ອງເອີຍເນາະ. ເປັນຜູ້ຍິງເບິດເລີຍ ກໍເລີຍເອົາແຕ່ສີຊົມພູ. ນີ້ມຸ້ງ ມຸ້ງກໍຄົນລະດາງກັບແມ່ພີ່ນ້ອງ ຢ້ານວ່າລາວໃຫຍ່ແລ້ວເນາະ. ອຶບ ລົມໃຫ້ໝໍຫຳນ້ອຍເພິ່ນ. ໂອ້ ຄວັນຂະໜາດພີ່ນ້ອງເອີຍເນາະ. ເອົາ ກັບເສື່ອສອງເຄືອເນາະ ໝອນສອງສົບ ສາດສອງຜືນພີ່ນ້ອງເອີຍ ຜ້າຫົ່ມສອງຜືນ ແລ້ວກະມຸ້ງສອງດາງເນາະ. ມື້ນີ້ກະເຂົ້າມາຮ່ວມຍິນດີ. ເອັດ ອໍ ໃຫຍ່ເບິດແຫຼະເນາະ. ເອີ ເອົາ ກ່ອນອື່ນເດີພີ່ນ້ອງເດີເນາະ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນເດີ. ເຈີກັນກັບບ່າວຈັນ ບັນຍາກາດຕອນສວຍໆ ມື້ນີ້ເນາະ ພາກັນຂຶ້ນມາບ້ານນາແພກມື້ນີ້ພີ່ນ້ອງເອີຍເນາະ. ທາງຊ່າງ ຫຼືວ່າທາງແມ່ນ້ອງນ້ຳຫວານ ເພິ່ນໄດ້ໂທຫາວ່າຊັ້ນເນາະ ວ່າແລ້ວເດີວ່າຊັ້ນພີ່ນ້ອງ. ມີແຕ່ຊິຫາມື້ຫາວັນແລ້ວຊິຂຶ້ນນອນວ່າຊັ້ນພີ່ນ້ອງເອີຍ. ທາງແມ່ນ້ອງນ້ຳຫວານວ່າເນາະ ກະແລ້ວແຕ່ພີ່ນ້ອງເອີຍ ເພາະວ່າມັນບໍ່ຕ້ອງມີອີ່ຫຍັງມາກມາຍຫັ້ນແຫຼະເນາະ ເພາະວ່າລາວກະບໍ່ມີພີ່ນ້ອງເອີຍ. ບໍ່ມີຜູ້ເຮັດຢູ່ເຮັດກິນ ຫຼືວ່າບໍ່ມີເຂົ້າຂອງນັ້ນແຫຼະ ບໍ່ມີເງິນຄຳກຳແກ້ວຫັ້ນແຫຼະພີ່ນ້ອງເອີຍ. ປາດໂທ້ ຫຍັງອັນນີ້ ວັບ ເຮັດ ວັບ ເຮີ້ຍ ໂພດອີ່ຫຼໍອັນນີ້ເນາະ. ປາດໂທ້ ລຸກກຸກກວະ. ເນາະ ບ່າວຈັນກະທີແລກ ທາງແມ່ເພິ່ນໃຫ້ຊື້ພວກສີ ຫຼືວ່າອີ່ຫຍັງມາທາໜ້າຕົງໜ້າຕ່າງ ພີ່ນ້ອງເອີຍ. ແລ້ວທີນີ້ແມ່ນ້ອງນ້ຳຫວານເພິ່ນວ່າຊິພາກັນຂຶ້ນໄປຫຼັບໄປນອນກ່ອນ ແລ້ວກໍເລີຍຊື້ເປັນໂຕນີ້ມາໃຫ້ເນາະ. ໂຕສ່ວນສີນັ້ນ ຊິເອົາໄວ້ນຳຫຼັງແລ້ວກັນ ເອົາງົບໂຕທີ່ຍັງເຫຼືອມື້ກ່ອນນີ້ແຫຼະ ພີ່ນ້ອງເອີຍ ຊື້ຜ້າຫົ່ມຜ້າແພເນາະ ຊື້ຂອງຢູ່ອັນນີ້ແຫຼະກ່ອນ ໃຫ້ລາວຂຶ້ນໄປຫຼັບໄປນອນກ່ອນນະ. ສ່ວນສີທາລູກຕິ່ງ ວົງກົບອີ່ຫຍັງກະ ຖ້າແມ່ເພິ່ນຊິຊົດຊ່ວຍມາອີກກະຈັ່ງວ່າກັນອີກເນາະ ໂຕນັ້ນເນາະ. ທານຳຫຼັງກະໄດ້ ໂຕນັ້ນ ພີ່ນ້ອງເອີຍ ມີແຕ່ຊິໃຫ້ລາວຂຶ້ນໄປຫຼັບໄປນອນກ່ອນຫັ້ນແຫຼະເນາະ. ເອົ້າ ຈັ່ງໃດກໍເຂົ້າໄປເບິ່ງນຳກັນວ່າຊິງົດຊິງາມສ່ຳໃດ ເມື່ອໃສ່ປະຕູປະຕ່າງແຫຼະ ພີ່ນ້ອງເອີຍເນາະ. ໄປເນາະ ເຂົ້າໄປເບິ່ງໄປຊົມເຮືອນນ້ອງນ້ຳຫວານນຳກັນ ຖືວ່າ ໂອ້ ສຳເລັດແລ້ວເດີ ພີ່ນ້ອງເອີຍເນາະ. ເນາະ ກະໂອເຄ ພີ່ນ້ອງເອີຍ ປາດໂທ້ ວັນທີ່ລໍຄອຍເນາະ ພີ່ນ້ອງເນາະ. ສຳເລັດແລ້ວເດີ ໂຕບ້ານໂຕເຮືອນໂຕຊານຂອງທາງແມ່ນ້ອງນ້ຳຫວານ ຫຼືວ່ານ້ອງນ້ຳຫວານເນາະ. ຄອບຄົວນີ້ກໍຖືວ່າຕິດຕາມກັນມານີ້ ໂອ້ຍ ຍາວນານຂະໜາດ ພີ່ນ້ອງເອີຍເນາະ. ຕັ້ງແຕ່ປີກາຍວ່າຊັ້ນ ພີ່ນ້ອງເອີຍເນາະ. ບັດທີນີ້ເນາະ ພີ່ນ້ອງເນາະ ກໍຖືວ່າເສັດສິ້ນສົມບູນແບບເນາະ. ພາບເຮືອນອາດຈະເສົ້າໆໜ້ອຍໜຶ່ງ ເພາະວ່າລູກຕຸງລູກຕິ່ງມັນກະເຮັດດົນເນາະ ພີ່ນ້ອງເນາະ. ເຮົາບໍ່ໄດ້ທາສົງທາສີ ນີ້ແຫຼະມື້ກ່ອນນະ ພີ່ນ້ອງເອີຍ. ໂອ້ ເນາະ ທາງຊ່າງເພິ່ນເຮັດ ໂອ້ ງາມ ພີ່ນ້ອງເອີຍເນາະ ລະອຽດຄັກອີ່ຫຼີ. ບັນໄດສາມຂັ້ນເນາະ ເກາະກ່ຽວຂຶ້ນໄປ. ໂອ້ ພີ່ນ້ອງເອີຍ ຄັກໆ. ອັນນີ້ວ່າຈັນບໍ່ໄດ້ຊື້ລູກຕິ່ງມື້ນັ້ນເນາະ ກໍເລີຍເອົາໃຫ້ທາງເພິ່ນໃສ່ໄມ້ອັນນີ້ເລີຍ. ກໍຖືວ່າງາມເນາະ ພີ່ນ້ອງເນາະ ງາມຄັກ ແໜ້ນໜາ ນີ້ແໜ້ນໜາດີ. ໂອ້ ໃສ່ ພີ່ນ້ອງເອີຍເນາະ ຂຶ້ນເບິ່ງກ່ອນ ເທິງເຮືອນເພິ່ນເນາະ. ໂອ້ ງາມເດີ ຄັກໆໆເນາະ. ປູນຍັງເຫຼືອຢູ່ ພີ່ນ້ອງເອີຍ ປູນ ເນາະ ນີ້ ໂທ້ ບັນໄດກໍສີດຳອຸ້ມທຸ່ມ ເພາະວ່າມັນຕ້ອງຍ້ອມສີເນາະ ວ່າຊັ້ນຊະ ພີ່ນ້ອງເອີຍ. ນີ້ ລາວແປ ລາວແປງ ລາວປັດ ລາວກວາດ ເປັນຈັ່ງໃດລະ ພີ່ນ້ອງເອີຍເນາະ ເບິ່ງ. ໂອ້ ເນາະ ນີ້ ບັນດົງບັນໄດ ອັດປະຕູປະຕ່າງ ອັດສະດວກສະບາຍ ບໍ່ເບິ່ງເນາະ ກ່ອນເດີ ປຶບ ຄັກອີ່ຫຼີ ພີ່ນ້ອງເອີຍ ນີ້ເນາະ ລຽບຮ້ອຍ ແໜ້ນໜາ. ບາດທີນີ້ ຂຶ້ນມາກໍເຄາະປະຕູ ກອກ ກອກ ກອກ. ເຮີ້ຍ ເອົາ ຄ່ອຍເຮັດ ຄ່ອຍເຮັດໄປເນາະ ຄ່ອຍປັດ ຄ່ອຍລ້າງກ່ອນ ເຊັດຖູຊະກ່ອນ ຈັ່ງປູກໍໄດ້ເນາະ. ຂີ້ເລື່ອຍຕາມຊອກ. ປັດກ່ອນ ປັດທຳຄວາມສະອາດກ່ອນ ພີ່ນ້ອງເອີຍ. ນີ້ກໍໄລ່ເຊັດຕົວນີ້ອີກເດີເອື້ອຍເດີ ຫາຈຸ່ມຜ້າເຊັດ ມັນຈັ່ງເງົາ ມັນຈັ່ງງາມເນາະ. ໂອ້ຍ ໄດ້ແລ້ວ ອັນນີ້ກໍໄດ້ ພີ່ນ້ອງເອີຍເນາະ ຄ່ອຍເຮັດໄປ. ຄົນໃໝ່ໝອກກອກລືມລົງນີ້ກໍໄປງ່າຍ. ນີ້ ອັດງ່າຍ ປຶບ ນີ້ເດ້ ພີ່ນ້ອງເອີຍເນາະ. ແຕ່ວ່າມັນກໍຢາກສີແບບດ່າງໆ ບາດາວໜ້ອຍໜຶ່ງ ປະຕູກໍໄດ້ ເພາະວ່າມັນດົນເນາະ. ລອງເບິ່ງນີ້ແຫຼະ ພີ່ນ້ອງເອີຍ. ອັນນີ້ລຽບຮ້ອຍເນາະ. ເຂົາເອີ້ນອັນນີ້ເຫຼັກ ອັນນີ້ຫາຍັງ ທັງໜ້າທັງຫ້ອງນອນບໍ່ພໍ. ເຫຼັກອັນນີ້ບໍ່? ເຫຼັກອັນຄ້ຳນີ້. ໂດຍ. ໄດ້ຢູ່ດອກ. ເອົາ ໂອ້ ມືດອຶຄືບາດນີ້ ນີ້ ເຮືອນລາວກໍຊິມີອັນຊ່ອງຢູ່ນີ້ນຳເດີ ພີ່ນ້ອງເດີເນາະ. ປຶກຈຶກຈັກອອກມານີ້ ເວລາແຂກຄົນມາທາງໜ້າພຸ້ນເນາະ ຊ່ອງຢູ່ນີ້ກໍໄດ້ ນີ້ພີ່ນ້ອງ ແລ້ວກໍປຶບປັບໄປທາງນັ້ນເນາະ. ໄຂອັນໜຶ່ງພໍລູກຫຼ້າ. ເອື້ອຍໄປໃສແຫຼະ? ໄປຂຸດຂຽດ. ທັງເຮັດທັງອັນນີ້ລູກໄປນຳເລີຍ. ພີ່ນ້ອງ ອັນນີ້ທັງຊ່ອງທັງເຮືອນອ້ອມຂ້າງເນາະ ເຮືອນທາງເພື່ອນບ້ານທາງຂ້າງພີ້ ອັນນີ້ພີ່ນ້ອງເອີຍ ງາມດີເນາະ. ເອົາ ຄ່ອຍທຳຄວາມສະອາດເອົາເອື້ອຍເນາະ. ກະປູເອງໄດ້ຢູ່ບໍ່? ສາດ ໄດ້ຢູ່ ມັນກໍບໍ່ໄດ້ຍາກດອກ ຄືຊິພໍຢູ່ ເພາະວ່າເຮົາເຄີຍຊື້ໃຫ້ເພື່ອນຜູ້ໜຶ່ງ ເພິ່ນຢູ່ທາງພຸ້ນ ກໍ່ໜຶ່ງພໍດີເລີຍ ປູແຕ່ທາງໃນກໍໄດ້ເນາະ. ໂດຍ ປູທາງໃນກັບຫ້ອງນອນເຈົ້າຫັ້ນ. ໂດຍ ອັນນີ້ເພິ່ນອອກແບບເອງເດ້ພີ່ນ້ອງເນາະ ແມ່ນ້ອງນ້ຳຫວານເພິ່ນ ເອື້ອຍຈະເພິ່ນອອກເອງ. ໂດຍ ແຕ່ຄືຊາວຄວາມຄິດຂອງປ້າຈັນນັ້ນ ໃຫ້ປິ່ນປະຕູມາທາງນີ້ເນາະ ແຕ່ວ່າລາວຢາກໃຫ້ເຂົ້າມາທາງນີ້ ກໍເລີຍປິ່ນມາທາງນີ້. ໂອ້ ໄທບ້ານຊຸມເຮົາ ປະຕູມີທາງ ປະຕູທາງນີ້ນັ້ນຕິ. ໂດຍ ໂດຍ ມີແຕ່ອອກມາທາງນີ້ບໍ່? ໂດຍ ມີແຕ່ ນີ້ກໍຊິເປັນໝ່ອງພາກັນນອນຢູ່ນອກກໍໄດ້. ໂດຍ ຢູ່ໝ່ອງນີ້. ໂອ້ຍ ແມ່ນຄັນເຂົ້າດອກບໍ່ ຊິເອົາແຕ່ເຄື່ອງຂອງຕູ້. ພາກັນປູສາດນີ້ກໍພາກັນນອນຢູ່ນີ້. ໂດຍ ແລ້ວກໍເປັນຫ້ອງລູກສາວກໍໄດ້ ເພິ່ນເອົາລູກເອົາຜົວ. ໂດຍ ບໍ່ ຫຼືວ່າແມ່ຊິເອົາຜົວກໍແລ້ວແຕ່. ໂດຍ ກໍຊິພາກັນແບ່ງເອົາເດີ. ໂດຍ ເພາະວ່າເຮັດຫ້ອງແຕ່ຫ້ອງດຽວພີ່ນ້ອງເອີຍເນາະ. ໂດຍ ດຽວນອນນີ້ແຫຼະ ຄັນແມ່ນະກໍ ລູກມີກໍແມ່ນອນນອກ. ຖ້າແມ່ມີກໍລູກນອນນອກເນາະ. ໂດຍ ມັນເພາະວ່າແຕ່ກີ້ນັ້ນ ຖ້າມີງົບຫຼາຍງົບພໍນັ້ນ ວ່າຊິເຮັດເປັນສອງຫ້ອງນີ້. ໂດຍ ຊິເຮັດຫ້ອງນີ້ຫ້ອງໜຶ່ງ. ໂດຍ ແລ້ວກໍຊິເຮັດຫ້ອງນີ້ຫ້ອງໜຶ່ງແຕ່ກີ້ນະ ແຕ່ວ່າ ໂດຍ ອັນນີ້ມັນງົບມັນບໍ່ຫຼາຍ ບໍ່ພວງ ເກືອບບໍ່ແລ້ວພີ່ນ້ອງເອີຍ ກໍເລີຍເຮັດໃຫ້ຫ້ອງດຽວເນາະ. ປົກກະຕິເຮັດສອງຫ້ອງ. ເອີ ໝໍ້ເພິ່ນອັນນັ້ນ ໃສ່ ນ້ອງແຟນ ແຟນເພິ່ນລ້າງນະ ຈັ່ງວ່າຍັງບໍ່ແລ້ວຈັກເທື່ອ. ວັນນີ້ເຮັດກໍຍາກລູກໄປນຳ. ແລ່ນຢູ່ ຊິໜ້ອຍໄປປະນຳແມ່ນ້ອງມິນຕາ. ຊິໜ້ອຍຍ່າງລົງມາ. ເພິ່ນກໍຢາກດື້ແດ່ເວົ້າເນາະ ມັນທຳມະດາ ເດັກນ້ອຍກຳລັງໄປເປັນ. ຍ່າງນຳລູກແດ່ ນຳແດ່ ລະບໍ່ພໍແລ້ວ. ນຳປະລຸງປະລາຢູ່. ເອີຍ ພີ່ນ້ອງເອີຍ ເອົາທຳຄວາມສະອາດໝົດກ່ອນ. ມື້ນີ້ກໍທາງບ່າວຈັນເນາະ ວິ່ງຕົງມາຫາພີ່ນ້ອງເອີຍ ເພາະວ່າທາງແມ່ນ້ອງນ້ຳຫວານເພິ່ນວ່າ ແລ້ວເລີຍເດີວ່າຊັ້ນ. ມີແຕ່ລາວຊິຫາມື້ຫາວັນຂຶ້ນມານອນແລ້ວວ່າຊັ້ນ. ນອນຕາລ່າງຫຼາຍປີແລ້ວເນາະເອື້ອຍເນາະ ເປັນປີ. ປີໜຶ່ງພໍດີເລີຍພີ່ນ້ອງເອີຍ. ປີກວ່າພຸ້ນແຫຼະ. ກະ ໂອ້ ມາຮອດມື້ຮອດວັນແລ້ວ ມື້ນີ້ວັນທີລໍຄອຍເນາະ ກະໄດ້ແລ້ວພີ່ນ້ອງເອີຍ ໄດ້ເຮືອນໄດ້ຊານແລ້ວ. ແຕ່ວ່າມື້ກ່ອນນັ້ນ ບ່າວຈັນວ່າຊິຊື້ອັນສີ. ໂດຍ ວ່າຊິຊື້ສີ ແຕ່ວ່າໄດ້ຍິນເຈົ້າວ່າຢາກຂຶ້ນຫຼັບຂຶ້ນນອນກ່ອນໂດດ ຂ້ອຍກໍເລີຍຊື້ເອົາຜ້າຫົ່ມຜ້າແພເອົາເອີຍ. ໂດຍ ເປັນຜ້າຫົ່ມຜ້າແພເສື່ອໝອນນັ້ນແຫຼະ ມັນຈັ່ງເປັນອັນແນວໃໝ່ແດ່ເນາະ. ໂດຍ ເພາະວ່າເຮືອນໃໝ່ກໍຕ້ອງຂອງໃໝ່ນະ ຂຶ້ນມາພີ່ນ້ອງເອີຍ. ກໍເລີຍເອົາຕົວນັ້ນໄປກ່ອນ ສີນັ້ນເອົາໄວ້ນຳຫຼັງກໍແລ້ວກັນ. ໂດຍ ເນາະ ຊິຍ້ອມນຳຫຼັງກໍໄດ້ ຄັນວ່າມີ ຖ້າວ່າແມ່ເພິ່ນຊົດຊ່ວຍມາອີກນະພີ່ນ້ອງເອີຍເນາະ ກໍໄດ້ເອົາງົບໂຕທີ່ເຫຼືອມື້ນັ້ນຊື້ຜ້າຫົ່ມຜ້າແພເລີຍ. ເອົາໃຫ້ເພິ່ນຖູຈັກເລັກຈັກໜ້ອຍກ່ອນ ຈັ່ງພາກັນລົງໄປແບກເອົາຜ້າຫົ່ມຜ້າແພກ່ອນເນາະ. ມາລອບໜ້າໃຫ້ປູໃຫ້ເບິ່ງເດີ. ລະວັງຕົກເດ້ລູກເນາະ ມັນຢາກຫ່າງຊ້ຳອັນນີ້. ກະຖ້າບໍ່ລອດບໍ່ຫຍັງອອກກະບໍ່ນັ້ນດອກພີ່ນ້ອງເອີຍ ມັນ ເພາະວ່າຊ່າງເພິ່ນກະຢາກໃສ່ປະມານ 20 ເຊັນເນາະ. ກະບໍ່ຮື້ປານນັ້ນດອກວ່າ ລູກກະໄດ້ພີ່ນ້ອງເອີຍເນາະ. ນີ້ ໄປຊະເອື້ອຍເນາະ ເຮົາ ໂດຍ ເອົາອີ່ຫຍັງມາຢູ່ລົດຜູ້ເຕັມຢູ່ພີ່ນ້ອງ ລົງໄປແບກເອົານຳກັນໄປເນາະ ແລ້ວຈັ່ງພາກັນຖູໃໝ່ອີກເນາະ. ໃສ່ໝໍ້ນ້ອຍນັ້ນເອົາລົງນຳເດ້ ເພິ່ນຕົກເດ້. ໄປລູກໄປ ລົງໄປ ອຸ້ມເອົາເພິ່ນລົງນຳ. ເບິ່ງງານ ເບິ່ງງານ ມາເກັບລາຍລະອຽດພີ່ນ້ອງເອີຍ ກະຖືວ່າສົມບູນເນາະ ຮຽບຮ້ອຍ. ມີແຕ່ໃຫ້ລາວມ້າງຕະລຸ່ມຕະລ່າງໄດ້ບັດນີ້ເອື້ອຍເດີ. ໂດຍ ຮື້ໃຫ້ມັນແປນ ເກັບຂຶ້ນມາເທິງ. ພັບເປັນລະບົບລະບຽບຂຶ້ນມາເຮືອນພີ້ແຫຼະ. ບັດນີ້ຊິເຮັດໄດ້ໃດ ໃຜຊິຫາມຊ່ອຍຂຶ້ນມາອັນນີ້ເນາະ. ໂດຍ ຕູ້ຕີ້ເພິ່ນນີ້ພີ່ນ້ອງເອີຍ. ຫວານນຳໝູ່ນຳໝູ່ແຫຼະ. ຕູ້ລາວກໍສອງອັນພຸ້ນ. ໂດຍ. ຜ້າຫົ່ມຜ້າແພ ເປັນສິ່ງໃດທີ່ວ່າບໍ່ຄວນເອົາຂຶ້ນກໍບໍ່ຕ້ອງເອົາຂຶ້ນເນາະ ປະໄວ້ຕາລ່າງ ເພາະວ່າຂຶ້ນຫຼາຍກໍມັນຮົກເດ້ພີ່ນ້ອງເອີຍ. ມັນຍັງຮົກຢູ່ຕາລ່າງ ລາວຍັງເບິ່ງບໍ່ຢາກງາມປານໃດເດີພີ່ນ້ອງເດີເນາະ. ໂອ້ ດິນເພິ່ນເອົາຂົນມາພີ້ແລ້ວບໍ່? ໂດຍ. ນີ້ ເຕັມປຶ້ງຢູ່ພີ້ພີ່ນ້ອງເອີຍ ເທພື້ນກໍໄດ້ເດ້ນີ້ເນາະ ຫຼາຍຊ້ຳ. ລູກນ້ຳຫວານບໍ່ຢູ່ຊ້ຳພີ່ນ້ອງເອີຍເນາະ. ໄປຂຸດ ຫາກິນເນາະ ໄປເຮັດຢູ່ເຮັດກິນວ່າຊັ້ນຊະ. ນີ້ ເອົາ ແບກເອົາເອື້ອຍເນາະ ແມ່ນເບິດແຫຼະນີ້ພີ່ນ້ອງເອີຍ. ອັນນັ້ນມຸ້ງສອງອັນ ປັນຄົນລະອັນກັບລູກ. ໂດຍ. ຢ້ານວ່ານອນຄົນລະບ່ອນ ສາດກະຄົນລະຜືນ ໝອນກະຄົນລະສີ່ໜ່ວຍ. ຕອນນີ້ຍັງນອນນຳກັນຢູ່. ຍັງນອນນຳກັນຢູ່ບໍ່ລູກສາວ? ໂດຍ. ຢ້ານພຸ້ນແຫຼະ ຈັກແຫຼະອະນາຄົດເນາະ. ໂດຍ. ຈັກເມຍ ຈັກອັນວ່າແມ່ ຈັກອັນວ່າ ຈັກແມ່ຈັກລູກ ຊິອັນໄດ້ກ່ອນພີ່ນ້ອງເອີຍ. ໄປລູກ ໄປ ໄປເຂົ້າມາໃນ ໄປລົດເດີ ໄວໆໆໆ ມາໄວ ມາໄວ ລົດມາແລ້ວ. ຜ້າຫົ່ມຜ້າແພໃຫ້ເພິ່ນໃໝ່ພີ່ນ້ອງເອີຍເນາະ ຂຶ້ນເຮືອນໃໝ່. ຈັກຜ້າຫົ່ມຜ້າແພເພິ່ນມີສ່ຳໃດອັນນີ້ພີ່ນ້ອງ ຄືບໍ່ເຫັນບໍ່ເອື້ອຍ? ນຳຕະລຸ່ມຕະລ່າງລາວຄືບໍ່ມີ? ເອົາອອກພາດຢູ່. ໂອ້ ຢູ່ນຳຫົວມັນແຄ່ພຸ້ນ. ໂດຍ. ເອົາອັນໃໝ່ໂລດເດີ ປູເດີ. ໂອ້ຍ ແມ່ນໄປເອົາໄປເຊື່ອງໄວ້ເທິງຄືບໍ່ໄດ້ເດ້. ເອົາວາງໄວ້ຂ້າງນອກກ່ອນຫັ້ນແຫຼະ. ເນາະ ຜ້າຫົ່ມຜືນໃຫຍ່ໆ ສອງຜືນພີ່ນ້ອງເອີຍ. ເອົາຂະໜົມໃຫ້ລູກແດ່. ໃຫ້ເພິ່ນຢາຍ ເພິ່ນກໍກິນ. ໃຜໄປຕັດຜົມໃຫ້ເຮີ? ບໍ່ເຮີຍ. ແມ່ນ້ອງມິນຕາໄດ້ຕັດ. ເອົາລູກເອົາ. ນົມນີ້. ປັນກັນກິນ. ຄວັນດີໆເນາະ ບ້ານເນາະ. ໂດຍ. ວ້າຍ ດິນຊາຍພີ່ນ້ອງເອີຍ. ໂອ້ ໃຄແຕ່ວ່າເຮືອນເອື້ອຍເພິ່ນມັນຫຍັບເຂົ້າໃນແດ່ໜ້ອຍໜຶ່ງ. ເອົາມາຢູ່ຮິມນີ້ ໂອ້ຍ ບໍ່ໄຫວ. ໄປເນາະ ບາດນີ້ແບກເອົາ. ຫິ້ວເອົາລູກ ຫິ້ວເອົາ. ຖືໄດ້ບໍ່? ຖືເອົາ ຖືເອົາ ຖືເອົາກ່ອນ. ໄປ ເຂົ້າໃນໄປ. ໄປນຳບຸນຫຼອດ ໄປນຳອ້າຍ ໄປນຳອ້າຍ ໄປ. ອັນນີ້ກະຕ້ອງຂໍຂອບອົກຂອບໃຈພີ່ນ້ອງເນາະ. ສ່ວນຕົວທີ່ວ່າເຮົາຊື້ສາດຊື້ໝອນນີ້ ເປັນສ່ວນຂອງແມ່ຈັນທະຫອມເພິ່ນເນາະ. ພໍລູກຕິ່ງມັນຢາກເສົ້າແລ້ວ ມັນກະເຮືອນເນາະ. ຖ້າໄດ້ທາສີອັນໜ້າຕ່າງ ແລ້ວກະສີລູກຕິ່ງນີ້ກະຊິຮຸ່ງໆຂຶ້ນກວ່ານີ້ຢູ່. ກັບມັນຢາກງຳກັບທາງລຸ່ມນີ້ແຫຼະພີ່ນ້ອງເອີຍເນາະ. ທາງລຸ່ມມັນຍັງຮົກ ມັນກໍເລີຍເບິ່ງແລ້ວມັນກໍຄືມືດໆແດ່ເນາະ. ອ້າວ ເອົາ ລຽງໄວ້ກ່ອນບາດນີ້ພີ່ນ້ອງ. ເນາະ ເນາະ ໂອເຄພີ່ນ້ອງເອີຍ. ໂອ້ຍ ຮອດມື້ຮອດວັນແລ້ວເນາະເອື້ອຍເນາະ. ໂດຍ. ດົນນານພີ່ນ້ອງເອີຍ ໄດ້ແລ້ວບາດນີ້ເນາະ. ໂດຍ. ກໍຄືຊິໄດ້ມື້ໄດ້ວັນແນວໃດແດ່ຊະເອື້ອຍ? ເອື້ອຍວ່າຈັ່ງໃດ ມື້ຂຶ້ນມື້ຫຍັງເນາະ? ແລກໆວ່າຊິຂຶ້ນມື້ບຸນ ມື້ເຮັດບຸນບ້ານນີ້ເລີຍ. ອີກຈັກມື້? ຈັກວ່າເດີ ຍັງມື້ອື່ນມື້ຮືນີ້ມັ້ງ. ເພາະວ່າທາງບ່າວຈັນເຫັນທາງແມ່ນ້ອງນ້ຳຫວານເພິ່ນໂທບອກແຕ່ມື້ນັ້ນພຸ້ນພີ່ນ້ອງເອີຍວ່າ ໂອ້ຍ ຂ້ອຍຊິຂຶ້ນກັບລູກສອງຄົນນີ້ແຫຼະວ່າຊັ້ນ. ໂດຍ. ມັນບໍ່ມີເນາະເອື້ອຍເນາະ. ໂດຍ. ຄິດຫາຂອງຢູ່ຂອງກິນກໍບໍ່ໄດ້. ໂດຍ. ຂຶ້ນແບບນັ້ນກໍໄດ້ບໍ່? ໄດ້ ໃນບ້ານ ຕາມເຮົາກຳລັງເຮົາແຫຼະເນາະ. ໂດຍ ໂດຍ ແຕ່ວ່າບາງຄົນກໍບໍ່ໄດ້ ເພິ່ນກໍຕ້ອງເຮັດວິທີ. ເອື້ອຍເພິ່ນກໍດ້ວຍຄວາມບໍ່ມີຫັ້ນແຫຼະວ່າຊັ້ນຊະ. ໂດຍ. ຈັກຊິຄິດຫາ ຂອງຄົບຂອງກິນແນວໃດເນາະເອື້ອຍເນາະ. ໂດຍ ເຂົ້ານ້ຳຊາມປານີ້ແຫຼະ. ຄຳວ່າເອື້ອຍຄິດວ່າຊິຂຶ້ນແບບງ່າຍໆແບບນັ້ນ ກະຂຶ້ນຫຼັບຂຶ້ນນອນກ່ອນໂລດແລ້ວເອື້ອຍເອີຍເນາະ. ໂດຍ ຫາມື້ດີໆ ແລ້ວກະພາກັນຂຶ້ນມານອນໂລດເດີ. ໂດຍ ເນາະ. ບໍ່ຕ້ອງອີ່ຫຍັງມາກມາຍດອກ ພີ່ນ້ອງເອີຍ ບໍ່ຕ້ອງອັນນັ້ນ ເຮົາປູ ເຮົາເອົາເສື່ອເອົາສາດຂຶ້ນມາ ມັນກະຢູ່ໃນປາກໃນຄໍເຮົານີ້ແຫຼະເນາະ. ໂດຍ ເຮັດນີ້ໄດ້ຊັ້ນພີ່ນ້ອງເອີຍ. ມັນ ບາງຄົນກໍບໍ່ໄດ້ ແຕ່ອັນນີ້ຫຼາຍຢ່າງ ນຳເງິນນຳຄຳ ແນວຄົບແນວກິນ. ຊິຂຶ້ນທຳມະດາກັບລູກເອົາວ່າ. ຄຳວ່າຂຶ້ນນັ້ນນະ ມັນກໍຕ້ອງຫາ ໂດຍ ອີ່ຫຍັງກໍໝໍສູດໝໍເດົາເນາະ. ໂດຍ ຫາບ້ານຫາເມືອງແລ້ວພີ່ນ້ອງເອີຍ. ໂດຍ ຂອງຢູ່ຂອງກິນຫັ້ນແລ້ວ ອັນນັ້ນຊິເອົາມາແຕ່ໃສ? ເຮັດແນວໃດສະບາດນີ້ ມີແຕ່ຕາມນັ້ນແຫຼະເອື້ອຍເດີ. ໂດຍ ເນາະ ບໍ່ຕ້ອງຫຍັງດອກພີ່ນ້ອງເອີຍ. ໂດຍ ເພາະວ່ານອນຢູ່ລຸ່ມດົນແຫຼະ. ໂດຍ ເຮົາກະເນາະ ໂພດອີ່ຫຼີເດ້ພີ່ນ້ອງເອີຍ ເປັນປີລາວກະນອນຢູ່ຕາລ່າງເນາະ ຈັກຍາມຟ້າຍາມຝົນ. ອັນນີ້ກະເຂົ້າໜ້າໜາວແລ້ວທີນີ້. ໂດຍ ພາລູກພາເຕົ້າປູສາດເນາະ. ໂດຍ ຢ້ານວ່າມັນປິວກະໂຕຢູ່ສົ້ນມັນເດີເອື້ອຍເດີ. ໂດຍ ສົ້ນມັນຕາມແຈນະ ເອົາເຫຼັກຕະປູຕອກໄວ້. ໂດຍ ບໍ່ ມັນເວລາລົມແລ້ວມັນຈັ່ງບໍ່ປິວ. ປິວ ຕ້ອງອັດໜ້າຕ່າງ ແລ້ວກໍ ເພາະວ່າຢ້ານມັນຕີຂຶ້ນມາແຕ່ພື້ນພຸ້ນເດ້. ລົມນະ ລອງປູເບິ່ງ. ໂດຍ ຄືຊິພໍຢູ່ດອກເນາະ. ອັນນີ້ກະເປັນເສື່ອເປັນໝອນເນາະ ເອົາເປັນຂອງອັນສິລິມົງຄຸນຊະ. ໂດຍ ເນາະ ຂຶ້ນເຮືອນໃໝ່ ກໍຕ້ອງມີສິ່ງໃໝ່ໆ ວ່າຊັ້ນຊະ. ມັນກໍບໍ່ຄົບແດ່ເດ້ພີ່ນ້ອງເອີຍ ງົບເບິດກ່ອນ. ໂດຍ ຄວາມຈິງມັນກໍຕ້ອງມີຄົກມີສາກເນາະ ມີ ໂດຍ ຄຸ ມີໝໍ້ໜຶ້ງໝໍ້ແກງຫັ້ນແຫຼະ. ໂດຍ ເນາະ ແຕ່ອັນນີ້ພໍມີຢູ່ລະວ່າເອື້ອຍ ແນວໝໍ້ໜຶ້ງ ໂດຍ ໝໍ້ແກງເຈົ້າ ມີຢູ່. ຍັງພໍໄດ້ໃຊ້ຢູ່ຕິເນາະ. ໂດຍ ມີຢູ່. ແຕ່ໃຊ້ແລ້ວແຫຼະ ແຕ່ໃໝ່ຊະບໍ່ມີ. ກໍໄດ້ແລ້ວ ນີ້ກໍໄດ້ພີ່ນ້ອງເອີຍເນາະ. ໂດຍ ເຮັດຈັ່ງໃດ ຢ່າແລ້ວ ເຮົາທຳມະດານີ້. ມາເຮັດວິທີ ຄັນມີວິທີວິຕອງກໍຢູ່ ຄົບທຸກຢ່າງວັດວາເນາະ. ໝາກພ້າວ ໝາກ ໂດຍ ກ້ວຍເປັນບີພຸ້ນແຫຼະເນາະ ກ້ວຍເປັນເຄືອ ໂດຍ ໝາກພ້າວເປັນແຊງ. ໂດຍ ເຫຼົ້າໄຫໄກ່ໂຕແລ້ວວ່າຊັ້ນຊະ. ໂດຍ ໄກ່ກໍບໍ່ແມ່ນເບິດແລ້ວໄປຈັກເນາະ. ໂດຍ ຍັງເມື່ອກີ້ແມ່ເບົາທັງຕາຍແລ້ວກໍ ກໍຕົ້ມສູ່ຊ່າງແດ່. ໂດຍ ເອື້ອຍເພິ່ນກໍຊື້ໃຫ້ເພື່ອເປັນທຶນຂອງຊຸມເຈົ້າຫັ້ນແຫຼະເນາະ. ໂດຍ ຍາມຄັບຂັນ ຍາມໄປຫາບໍ່ໄດ້ ກໍ ໂດຍ ພໍໄດ້ອັນກິນ ພໍໄດ້ໃຊ້ຫັ້ນແຫຼະເນາະ. ບໍ່ເປັນຫຍັງດອກ ເລື່ອງໄກ່ເລື່ອງກາກໍໄດ້ພີ່ນ້ອງເອີຍ. ຍາມບໍ່ມີເງິນກໍໄດ້ຈັບໄກ່ແລ້ວສູ່ເພິ່ນເຮັດ ສູ່ເພິ່ນກິນ. ແມ່ນແຫຼະ. ເອົາ ສ່ວນເລື່ອງຊົງເລື່ອງສີປະຕູປະຕ່າງນະ ຈັ່ງວ່າກັນອີກ ມາຂຶ້ນມາຫຼັບມານອນໂລດເອື້ອຍເນາະ. ໂດຍ ມີແຕ່ວ່າ FC ແຕ່ວ່າແມ່ໃຈດີເພິ່ນກໍວ່າຄອມເມັນມາຫຼາຍຢູ່ວ່າຂຶ້ນມາໂລດ. ໂດຍ ໃນມື້ໃນວັນບໍ່ຕ້ອງອີ່ຫຍັງມາກມາຍດອກ ເຮົາເຮັດຕາມກຳລັງເຮົານີ້ແຫຼະ. ໂດຍ ເຮົາບໍ່ມີເຮົາກໍຊິລືບຄືໝູ່ກໍບໍ່ໄດ້ແຫຼະເນາະ. ໂດຍ ຜູ້ເພິ່ນມີກໍບໍ່ເວົ້າແລ້ວພີ່ນ້ອງເອີຍ ຫາ ໂດຍ ແຂກຫາຄົນລົ້ມງົວເປັນໂຕພຸ້ນແລ້ວ. ໂດຍ ເນາະ ເຮືອນຫຼັງບັກໃຫຍ່ນີ້. ອັນນີ້ເຮົາບໍ່ມີໄປຊີ້ກໍຫ້ວຍ ຕາມນີ້ແຫຼະເນາະ. ເປັນທີ່ໃດອ້າຍ ອັນນັ້ນລະພໍ່? ບໍ່ຍາກໃສ່ສີເລີຍ ສີງາມ ສີມັນເຂົ້າກັນເດ້ເນາະ. ສີກໍໄດ້ ກັບມັນ ໃສ່ສີບໍ່ວະ ເພິ່ນຈະວ່າທາສີບໍ່ວະ. ຈັ່ງວ່າດຽວຄຳວ່າມີສີ ດຽວຊິມາໃຊ້ພໍ່ຊ່າງອີກນີ້ແຫຼະເດີເນາະ. ໃຊ້ໄປນະ. ສະບາຍດີທັງພໍ່ຊ່າງເນາະ ສະບາຍດີພີ່ນ້ອງເອີຍ. ຜູ້ນັ້ນເພິ່ນຊິໄປທຳງານມື້ອື່ນ. ເຫັນເພິ່ນໂທບອກຢູ່ມື້ນ່ະ ເພິ່ນວ່າຊິລົງໄປໄທວ່າຊັ້ນ. ຮຽບຮ້ອຍ. ໂອ້ ງາມເນາະ ອັນເຮັດບັນໄດເນາະ ຄັກ. ຄັກ ຄັກ ຄັກຫຼາຍ. ບໍ່ຖືກເຈົ້າຂອງມັນຮ້າຍເດ້. ງາມ ງາມຄັກແລ້ວ ພໍດີເລີຍເນາະ ສາມຂັ້ນເຮັດອອກໄປທາງນັ້ນອີກ ງາມ ງາມພີ່ນ້ອງເອີຍ. ລູກຕິ່ງບໍ່ມີ ກໍເລີຍໃຫ້ເພິ່ນເອົາເປັນໄມ້ເສັ້ນເລີຍ ມື້ນັ້ນຕັດໃຫ້ເນາະ. ເອົາ ຕາມນັ້ນນະເອື້ອຍເດີ ເອື້ອຍເດີເນາະ. ມື້ໜ້າມື້ໃນເຮົາຊິມາເບິ່ງໃໝ່ອີກພີ່ນ້ອງເອີຍ. ເຮົາມີແຕ່ນີ້ແຫຼະເນາະ ຝາກໃຫ້ຂອບມົກຂອບໃຈທາງອັນນີ້ກ່ອນ. ເພິ່ນວ່າຫຍັງ? ອ້າວ ເນາະ ກະນີ້ແຫຼະເນາະ ເຂົ້າຂອງທີ່ເອົາມາໃຫ້ມື້ນີ້ພີ່ນ້ອງເອີຍ. ທີ່ຈິງແລ້ວແມ່ເພິ່ນວ່າຢາກໃຫ້ບ່າວຈັນນະຊື້ເປັນສີ ໂດຍ ເນາະ ເອົາສີທາປະຕູປະຕ່າງກ່ອນເພິ່ນວ່າ ກໍເລີຍເຫັນແມ່ນ້ອງນ້ຳຫວານວ່າຢາກຂຶ້ນມາຫຼັບມານອນກ່ອນ. ໂດຍ ກໍເລີຍໂຕສີນັ້ນໂຈະໄວ້ກ່ອນເນາະ ເອົາເປັນໂຕນີ້ກ່ອນວ່າຊັ້ນ. ໂດຍ ເປັນສາດເປັນໝອນເປັນເສື່ອນີ້ແຫຼະພີ່ນ້ອງ ເປັນຜ້າຫົ່ມຜ້າແພເນາະ ລາວວ່າຢາກຂຶ້ນມາກ່ອນຫັ້ນນະ. ສ່ວນສີນັ້ນ ຈັ່ງວ່າກັນອີກ ແມ່ເພິ່ນວ່າຊິສົ່ງນຳຫຼັງອີກເນາະ. ຖ້າຈັ່ງໃດກໍຊິໄດ້ເອີ້ນທາງຊ່າງອີກເດີ ຊ່າງເດີ ຕົວສີເນາະ ຈັ່ງວ່າກັນອີກ ຄ່າຈ້າງຈັ່ງໃດກໍຊິບໍ່ແພງປານໃດເຕີຍເນາະ. ເອົາ ອັນນີ້ຂອງທັງໝົດທັງມວນທີ່ຊື້ມາມື້ນີ້ພີ່ນ້ອງເອີຍເນາະ ເປັນຂອງທາງແມ່ສາມທ່ານ ແມ່ຈັນທະຫອມ ໂດຍ ຄູສະກຸນ ແມ່ເມດຕາ ສີລະລັກເນາະ ໂດຍ ແມ່ແກ້ວມະນີວັນ ພີ່ນ້ອງເອີຍ ໂດຍ ເດີ ເນາະ ມີຢູ່ສາມທ່ານ ໂດຍ ເນາະ ກໍຂໍຂອບບຸນຂອບຄຸນຫຼາຍໆເດີ ແມ່ ແມ່ຈັນທະຫອມ ແມ່ຈັນທະຫອມ ແມ່ເມດຕາ ແມ່ເມດຕາ ແມ່ແກ້ວມະນີ ແມ່ແກ້ວມະນີ ໂດຍ ກໍຂໍໃຫ້ແມ່ຢູ່ດີມີແຮງເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຈະເລີນຮຸ່ງເຮືອງ ຕາມໜ້າທີ່ການງານ ກໍຂໍໃຫ້ເດີນທາງກໍຢ່າງຕະຫຼອດປອດໄພ ໂດຍ ກໍຂໍໃຫ້ແມ່ທັງສາມທ່ານໃຫ້ຢູ່ດີເປັນສຸກ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປເດີ ສາທຸ. ພີ່ນ້ອງເອີຍເນາະ ແມ່ເພິ່ນກໍເປັນທ່ານທີ່ຍື່ນມືເຂົ້າມາຊ່ວຍ ໂດຍ ເພິ່ນເຫັນວ່າ ໂອ້ຍ ລົ້ນນານວ່າຊັ້ນເນາະ ໂດຍ ເຮືອນເຈົ້າວ່າຊັ້ນ ເຫັນແລ້ວກະອົດບໍ່ໄດ້ ເພິ່ນວ່າ ແມ່ເພິ່ນກໍເບິ່ງມາຫຼາຍແລ້ວ ຈັນກໍຂອບບຸນຂອບຄຸນບ່າວຈັນຄືກັນ ທີ່ເປັນສະພານບຸນໃຫ້ ໂດຍ ກໍຂໍໃຫ້ບ່າວຈັນຢູ່ດີມີແຮງ ໃຫ້ຮັກແພງຫຼາຍໆ ໂດຍ ບໍ່ເປັນຫຍັງເອື້ອຍເດີເນາະ ໂດຍ ບໍ່ຕ້ອງຄິດຫຍັງເດີເນາະ ແມ່ນ້ອງ ກໍຍິນດີ ແລະ ດີໃຈ ໂດຍ ເນາະ ດີໃຈນຳ ເຮົາກໍ ໂອ້ຍ ຂໍໂທດເອື້ອຍຫຼາຍໆເດີເອື້ອຍເດີ ໂດຍ ເນາະ ຜ່ານສຸກຜ່ານທຸກ ທຳຊຸມເຮົາ ນັບແຕ່ການກະທຳ ຄຳເວົ້າ ຄຳວ່າ ນີ້ແຫຼະ ເຮົາກໍຢາກເຫັນພາບແບບຊີ້ແຫຼະເອື້ອຍເອີຍ ໂດຍ ເນາະ ເຫັນແບບນີ້ເຮົາກໍດີໃຈນຳ ເຫັນທີ່ວ່າມັນ ໂດຍ ກໍ ເພິ່ນ ເອົ້າ ເພິ່ນມາຫຍັງ ວ່າ ເອົ້າ ເພິ່ນຊິມາສຳພາດອັນ ເລື່ອງອັນນັ້ນນີ້ແຫຼະນີ້ ຕາເບິ່ງເນາະ ໂດຍ ໄປໆ ເອື້ອຍ ບໍ່ເປັນຫຍັງ ເອົາ ດຽວມື້ໜ້າຊິມາໃໝ່ເດີ ໂດຍ ໂດຍ ເອົາ ເກັບໄວ້ ເກັບໄວ້ ເງິນກໍ ເງິນໃຫ້ເພິ່ນຊື້ກຸນແຈມາໃຫ້ຊ່າງເພິ່ນໃສ່ ໂດຍ ມາ ເອົາໄມມາ ດຽວເພິ່ນມາສຳພາດອີ່ຫຍັງ ຄົວເຮືອນບໍ່? ເຫັນທາງບ່າວຈັນກໍແລ້ວເດ້ເຮືອນເນາະ. ອ້າວ ເນາະ ພີ່ນ້ອງເອີຍ ນ້ຳຕາແຫ່ງຄວາມດີໃຈລາວກໍໄດ້ ເອົາເນາະ ຕິດຕາມເບິ່ງ ງາມປານໃດກໍເນາະ ກ້ຽງຄັກ ເພິ່ນເຮັດຄັກດີ. ເອົາ ພີ່ນ້ອງເນາະ ມາມື້ໜ້າຫວັງວ່າຊິງົດຊິງາມກວ່ານີ້ ພີ່ນ້ອງເອີຍ. ລາວໃຫ້ລາວເກັບລາວມ້ຽນກ່ອນ ເພາະວ່າມັນກະດົນນານເນາະ ບ້ານຫຼັງນີ້. ສຳເລັດແລ້ວເດີພີ່ນ້ອງເອີຍເນາະ ບ້ານຊ່ອງເຮືອນຊານຂອງລາວ ຮຽບຮ້ອຍເສັດສົມບູນເນາະ ກະສັກສາເປັນເຂດແລກເຂດດຽວພີ່ນ້ອງເອີຍ ທີ່ວ່າດົນນານທີ່ສຸດເດີ ທີ່ວ່າເຄີຍເຮັດເຮືອນມາເນາະ. ກະພາບກະງົດງາມຕາມການເວລານີ້ແຫຼະພີ່ນ້ອງເນາະ. ມັນກະຍັງບໍ່ເຊາະບໍ່ໃສປານໃດ ເພາະວ່າຍັງບໍ່ທັນໄດ້ເກັບໄດ້ມ້ຽນຫຍັງຫຼາຍຢ່າງນະ. ກະເສັດສົມບູນບາດນີ້ພີ່ນ້ອງ ຫຼັງບັກໃຫຍ່ເດີເນາະ ກວ້າງ 6 ຍາວນີ້ 9 ເດີພີ່ນ້ອງເດີເນາະ. ຫຼັງເອີ່ງເຕິງແຫຼະພີ່ນ້ອງເອີຍເນາະ. ກະເອົາ ຂໍຂອບອົກຂອບໃຈຫຼາຍໆທ່ານເດີພີ່ນ້ອງເດີເນາະ. ເອົາ ມື້ໜ້າຊິມາເບິ່ງໃໝ່ ມື້ເພິ່ນຂຶ້ນເຮືອນຂຶ້ນຊານອີກຕື່ມກ່ອນເນາະ. ຊິໃຫ້ຂໍຂອບອົກຂອບໃຈເບິດສູ່ຜູ້ສູ່ຄົນເດີເນາະ ທີ່ເພິ່ນຊົດຊ່ວຍເຂົ້າມາພີ່ນ້ອງເອີຍ. ເທົ່າທີ່ບ່າວຈັນຈື່ຈຳໄດ້ນີ້ຄື ໜຶ່ງ ນີ້ກະເປັນຜູ້ທີ່ລິເລີ່ມເນາະພີ່ນ້ອງເນາະ ກະພີ່ພອນ ພີ່ຍານິສາ ຈາກທາງເຢຍລະມັນພີ່ນ້ອງເອີຍເນາະ. ເພິ່ນເປັນຄົນໄທ ເປັນຜູ້ທີ່ລິເລີ່ມສ້າງຕັ້ງເຮືອນຫຼັງນີ້ວ່າຊັ້ນຊະພີ່ນ້ອງເອີຍເນາະ. ແລ້ວກະຕໍ່ມາເນາະ ເປັນແມ່ວາດສະໜາກັບອ້າຍແດງພີ່ນ້ອງເອີຍເນາະ ສ່ວນຫຼັງຄານະ. ແລ້ວກະຕໍ່ມາອີກກະທາງຜູ້ຕໍ່ມາເນາະ ກະມີທາງແມ່ນ້ອຍເນາະ ກັບພໍ່ມອນພີ່ນ້ອງເອີຍເນາະ. ເພິ່ນເປັນຄົນໄທ ຍື່ນມືເຂົ້າມາຊົດຊ່ວຍລິເລີ່ມໂຕຝາເຮືອນໃຫ້ນ້ອງເພິ່ນນີ້ວ່າຊັ້ນເນາະ. ແລ້ວກະຕໍ່ມາອີກ ພໍ່ລຸງຕຸ້ຍກັບແມ່ປ້າລອນພີ່ນ້ອງເອີຍ ຂອບພະຄຸນຫຼາຍໆເດີເນາະ. ແລ້ວກະຕໍ່ມາອີກ ອ້າຍຄຳພັດເນາະ ສີສຸວັນທອງ ຈາກທາງຝຣັ່ງເສດເນາະ. ແລ້ວກະນີ້ແຫຼະພີ່ນ້ອງເອີຍເນາະ ລ່າສຸດນີ້ກະມີແມ່ຈັນຫອມ ຄູສະກຸນ ແມ່ເມດຕາ ສີລາວັນເນາະ ແລ້ວກະແມ່ແກ້ວມະນີວັນ ສີວິໄລ ພີ່ນ້ອງເອີຍເນາະ. ກະດຽວເມືອໄລ່ເບິ່ງອີກຕື່ມກ່ອນເນາະ ວ່າມີທ່ານໃດອີກທີ່ວ່າເພິ່ນສົມທົບເຂົ້າມາເນາະ. ຖ້າບ່າວຈັນລືມເອີ້ນຊື່ເອີ້ນສຽງເພິ່ນຈັ່ງໃດກະກາບຂໍໂທດຂໍອະໄພຫຼາຍໆເດີເນາະ. ດົນນານອີ່ຫຼີພີ່ນ້ອງເອີຍເນາະ. ຂອບພະຄຸນທຸກໆທ່ານເນາະ ທຸກໆກຳລັງໃຈທີ່ຄອມເມັນຕິເຕືອນເຂົ້າມາ ຈົນເຮັດໃຫ້ເພິ່ນມີບ້ານມີເຮືອນອັນແລ້ວສົມບູນໃນມື້ນີ້ພີ່ນ້ອງເອີຍເນາະ. ກະ ເອົ້າ ຂອບອົກຂອບໃຈທຸກໆທ່ານຫຼາຍໆເນາະ. ຄລິບນີ້ທາງບ່າວຈັນຂໍໂຕກ່ອນ ເຈີກັນອີກຄລິບໜ້າແລ້ວກັນເນາະພີ່ນ້ອງ. ເສັດສິ້ນແລ້ວເດີ ລຽບຮ້ອຍພີ່ນ້ອງ.